ໂອ້ ໜັກ ໂອ້ຍ ຕາຍຄັກກວ່ານີ້. ອໍ ຫຍັບເດີ ນີ້ ໜຶ່ງ ສອງ ສາມ ໂອ້ ຮ້ອນໆ ພີ່ນ້ອງເອີຍ. ໂອ້ ໂອ້ ໃຈຮ້ອນໆ ພີ່ນ້ອງ. ເຮີ້ຍ ປຶບ ໂຍ ມັນບໍ່ຫັກບໍ່ເອື້ອຍນີ້. ເລີ່ມຈາກບຸກ ບຸກ ບຸກກິ ໂຍ ໂຍ ບຸກ ບຸກເນາະ. ໂຕ ເວລາລົມມາແຮງໆ ທັງລົມທັງຝົນຍັງບໍ່ເວົ້າໄດ້ນີ້ເນາະ. ຈະເປັນນຳໃນ ເຈັບເລີຍ. ອັນນີ້ຕຳ ຕຳໄດ້ເລີຍ. ໂອ້ ເດະເລີຍເນາະ ເຈັບເລີຍ ໜັກຄືກັນເລີຍ. ໂຕ. ເຊະ ອາຈໍ ລໍມາຈົນເຫົ່າພີ່ນ້ອງເອີຍ. ໝາເຫົ່າຍອດຍອດເນາະ. ເອີຍ ຕາຍຄັກ ບັດນີ້ຮ້ອນແດດກໍຮ້ອນພີ່ນ້ອງເອີຍເນາະ. ໂຕ ວ່າຊິຊົນຮົ່ມຊົນເງົາກໍບໍ່ມີຮອດອັນໃບໄມ້ອັນນີ້. ຕົ້ນອີ່ຫຍັງອັນນີ້ພີ່ນ້ອງເອີຍ. ປາດ ດອກອັນກຸຫຼາບຂາວ ຊາກຸຣະເນາະ ດອກຊາກຸຣະຂາວ ດອກຊາກຸຣະລາວ. ເຫັນໜ້າຂ້ອຍຢູ່ບໍ່ ເບິ່ງ ເຮ້ ໂອ້ຍ ເຫົ່າຫຍັງກໍກະເດຍແທ້ອັນນີ້. ໂອ້ຍ ພີ່ນ້ອງເອີຍ ເອົາ ເອົາ ເປີດພາບມາປັດທີ່ນີ້ກະທາງບ່າວຈັນພີ່ນ້ອງເອີຍເນາະ. ຕັດພາບບັນຍາກາດເຂົ້າມາທາງພີ້ພີ່ນ້ອງເນາະ ມາຮອດໝູ່ບ້ານອາຫໍ່ພີ່ນ້ອງເນາະ ຄຸ້ມຕາໜ່າງຮຽບຮ້ອຍພີ່ນ້ອງເອີຍເນາະ. ໝູ່ບ້ານທີ່ວິວງາມເນາະ ໝູ່ບ້ານທີ່ທາງບ່າວຈັນມາພົບມາພໍ້ເອື້ອຍທີ່ເພິ່ນໄຫ້ມື້ນັ້ນແຫຼະພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ສຳພາດສອບຖາມຫຍັງ ໄຫ້ພໍ້ໜ້າກັນແລ້ວກໍໄຫ້ໂລດພີ່ນ້ອງເນາະ. ແລ້ວກໍມີທາງຊ່ອງບ່າວຊຽງເພິ່ນມາມອບເຂົ້າຂອງເບື້ອງຕົ້ນມື້ນັ້ນພີ່ນ້ອງເອີຍເນາະ ກໍຖືວ່າເກືອບເຮືອນນ້ອຍລາວຫັກພີ່ນ້ອງເອີຍເນາະ. ກໍ ໂອ້ ຖືວ່າດີໃຈ ບ່າວຈັນກໍໄດ້ເປັນກະບອກສຽງເນາະ ຊ່ອຍລາວ ໃຫ້ລາວໄດ້ມີກິນມີໃຊ້ເນາະ ເພື່ອຈຸນເຈືອຄອບຄົວເນາະ ໃຫ້ກຳລັງໃຈລາວພີ່ນ້ອງເອີຍ. ເອົາ ມື້ນີ້ກໍທາງບ່າວຈັນເຂົ້າມາຫາລາວອີກລອບໜຶ່ງເນາະ ພໍດີມີທາງຜູ້ໃຫຍ່ໃຈດີຈາກຝັ່ງໄທພີ່ນ້ອງເອີຍເນາະ. ເພິ່ນເບິ່ງເພິ່ນຊົມຄລິບກ່ອນແລ້ວເພິ່ນ ໂອ້ຍ ວ່າຊັ້ນເນາະ ຢາກມອບເຂົ້າພີ່ນ້ອງເອີຍເນາະ ເຂົ້າສານໃຫ້ລາວວ່າຊັ້ນ ໜຶ່ງກະສອບໃຫຍ່ໆ ມື້ນີ້ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບພະຄຸນເດີເນາະ ທາງຂົນສົ່ງປະເສີດສິນພີ່ນ້ອງເອີຍເນາະ ຮັບຈ້າງຫົກລໍ້ເນາະ ຫົກລໍ້ຮັບຈ້າງເນາະ ຂົນສົ່ງປະເສີດສິນພີ່ນ້ອງເອີຍ ເພິ່ນໃຫ້ອອກນາມ ໃນນາມບໍລິສັດເພິ່ນເນາະ. ເພິ່ນຝາກເງິນມາ 1,000 ບາດ ໃຫ້ບ່າວຈັນຊື້ເຂົ້າເດີວ່າຊັ້ນ. ພໍດີເລີຍພີ່ນ້ອງເອີຍ ພໍດີພໍໜຶ່ງກະສອບໃຫຍ່ໆເນາະ ມາໃຫ້ລາວ. ໂອ້ ເນາະ ດີອົກດີໃຈເດີເນາະ. ຈັ່ງໃດກໍຂອບພະຄຸນເນາະ ຜູ້ໃຫຍ່ໃຈດີຈາກຝັ່ງໄທ ປະເສີດສິນຂົນສົ່ງເນາະ ບໍລິການຫົກລໍ້ຮັບຈ້າງວ່າຊັ້ນພີ່ນ້ອງເອີຍເນາະ. ກະເອົາ ທານເຂົ້າໃຫ້ໄດ້ເປັນພະຍາ ທານປາໃຫ້ໄດ້ເປັນພະເຈົ້າເນາະ ທານນ້ຳໃຫ້ມັ່ງມີເງິນຄຳພີ່ນ້ອງເອີຍເນາະ. ທານມື້ເຊົ້າໄຫຼເຂົ້າມື້ແລງເດີເນາະ ໃຫ້ຢູ່ດີມີແຮງ ສຸກກາຍສະບາຍໃຈພີ່ນ້ອງເນາະ ສາທຸເນາະ. ເອົາ ແລ້ວກະມີທາງຄຸນຄິມພີ່ນ້ອງເອີຍເນາະ ບໍ່ແມ່ນແມ່ຄິມເດີເນາະ ຄຸນຄິມ ຫຼືວ່າພີ່ຄິມເນາະ ເພິ່ນສົມທົບມາ 100 ບາດ. ດຽວບ່າວຈັນຊິເອົາໄວ້ ເອົາເງິນໄປຄືນສົດເລີຍໃຫ້ລາວຕົວນັ້ນພີ່ນ້ອງເອີຍເນາະ ໃຫ້ລາວໄວ້ຊື້ໄວ້ຈ່າຍໃນຄົວເຮືອນວ່າຊັ້ນຊະເນາະ. ດຽວ ໂອ້ຍ ດີເດ້ ບາດນີ້ລົດຂຶ້ນມາພີ້ບໍ່ໄດ້ເນາະ ຊິໄດ້ແບກເຂົ້າຂຶ້ນມາໃຫ້ລາວແລ້ວແຫຼະພີ່ນ້ອງເອີຍເນາະ. ຈັ່ງໃດກະໄປເບິ່ງໄປຊົມນຳກັນ. ຂອບມຸກຂອບໃຈ ຂອບພະຄຸນຫຼາຍໆທີ່ຕິດຕາມຮັບຊົມຄລິບນີ້ພີ່ນ້ອງເອີຍເນາະ. ແລ້ວກະມາລຸ້ນເບິ່ງອີກມື້ນີ້ພີ່ນ້ອງເອີຍເນາະ. ລາວຢູ່ກັບໃຜ ເຮັດຈະມ້ອຍຈະມີ ລາວຢູ່ຢູ່ບໍ່ເຮືອນມື້ນີ້ພີ່ນ້ອງເອີຍເນາະ. ດຽວເຂົ້າໄປທັກໄປຖາມເບິ່ງກ່ອນ ໄປ. ໂຕ ໂອ້ ດອກຫຍັງເດ້ນີ້ພີ່ນ້ອງເອີຍ ດອກແຄໄດ໋ນີ້. ອຸ້ຍ ຫອມເນາະ ນີ້ ມັນຄ້າຍໆດອກຊາກຸຣະລາວ ພີ່ນ້ອງເອີຍເນາະ. ໝາເຫົ່າຍວດໆເນາະ. ສູງເດ້ເຮືອນນີ້ ພີ່ນ້ອງເອີຍເນາະ. ດຽວລົງໄປພຸ້ນ ປາດ ເປັນສາຍນ້ຳຜ່ານຜ່າທາງ. ອຸ້ຍ ອີຫຼ້ານ້ອຍເພິ່ນອັນນ່າ ຊ່ອນບໍ່ອັນນ່າ? ເພິ່ນກຳລັງຊ່ອນອັນປາຢູ່ ພີ່ນ້ອງເອີຍ ຫາຢູ່ຫາກິນເດ້ເນາະ ສອງອ້າຍນ້ອງ. ງ່ວມງ່ອມຢູ່. ໂອ້ ຫາຢູ່ຫາກິນເພິ່ງພາທຳມະຊາດ. ນີ້ແຫຼະພີ່ນ້ອງເອີຍ ເຮືອນລາວເນາະ. ເຫັນບໍ່ ຫຼັງນ້ອຍໆເນາະ. ໂອ້ ເອື້ອຍຢູ່ຢູ່ບໍ່ມື້ນີ້? ວ່າ ໂທ້ ເນາະ. ໂອ້ ໂອ້ ໂທ້ ເນາະ ເພື່ອຊິຂຶ້ນມາຮອດເຮືອນລາວກໍບໍ່ແມ່ນງ່າຍເດ້ນີ້ ພີ່ນ້ອງເອີຍ. ເດີ ເອີຍ ໂກງເອີຍ. ອ້າວ ຫັກແລ້ວບັນໄດກໍໄດ້ ເຮັດອີ່ໄດ້ ເປັນຫຍັງມັນຄືຫັກອັນນີ້? ເບິ່ງຫັ້ນ. ໂອ້ຍ ພີ່ນ້ອງເອີຍ ຕາຍແລ້ວນີ້ເນາະ ບັນໄດກໍຫັກ. ໂອ້ຍ ຕາຍແລ້ວ. ເອີຍ ໂອ້ ບໍ່ໄດ້ບາດນີ້ ພີ່ນ້ອງເອີຍ. ໂອ້ຍ ເຈັບເລີຍ. ເອົ້າ ລອງເລີຍ ແຕ່ວ່ານັ້ນແຫຼະ. ລູກເຮົາຄືໂກງເຮົານ້ອງເອີຍ ນັ້ນນະ. ນອນແລ້ວບໍ່ມີນ້ອງນະ ນອນລະນັ້ນນະ. ລູກເຮົານອນ ຝົນຕົກກໍທຸກຍາກເດີເອີຍ. ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ ເບິ່ງ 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 ວ່າຊິຂຶ້ນທັງສອງຄົນ ຢ້ານມັນຫັກແດ່ເນາະ. ເອົາ ມາກັບອັນບ່າວເປິງເຄີຍຫຼ້າ ພີ່ນ້ອງເອີຍເນາະ ສອງຄົນຄືເກົ່າ ສອງເຄີຍມື້ນີ້ເນາະ. ສະບາຍດີເອື້ອຍ. ສະບາຍດີ. ຍັງບໍ່ເຊົາຢູ່ໄຫ້ນີ້ເນາະ ໄຫ້ຄືເກົ່າ. ໄຫ້ຄືເກົ່າ. ນ້ອງຊ່ອຍເຮືອນເອີຍລະ ເອີຍຄິດບໍ່ໄດ້ ຄິດໄດ້ແລ້ວ. ນ້ອງຊ່ອຍນີ້ເຮືອນເອີຍ ທຸກຍາກແລ້ວນ້ອງເອີຍ. ຝົນຕົກດຸ ພວກໃນນອນ. ໂທ້ ນີ້ພີ່ນ້ອງເອີຍເນາະ ສະພາບເຮືອນເຮົາກໍໄດ້ ດຽວຢູ່ເທິງຮອດຕາລ່າງເລີຍພີ່ນ້ອງເອີຍເນາະ. ໂອ້ຍ ຄືເກົ່າເນາະ ມື້ນີ້ກໍໄດ້ເຫັນ ເມຍເກົ່າ ຈຸງຜົວເກົ່ານ້ອງເອີຍ. ຍັງຄິດຮອດເພິ່ນຢູ່ບໍ່ຜົວນະ? ຍັງຄິດຮອດລາວຢູ່? ຄືລາວ ບ້ານຫວຽດຄືມັກຈຸງເມຍ ເມຍໃໝ່ຄືກັນ ຜົວ ຜົວໄປເອົາເມຍໃໝ່. ບ້ານຫວຽດໄທໄປທຳງານ ໄປຢູ່ທາງອັນເຮືອນ ອັນນັ້ນປະເທດຫວຽດພຸ້ນບໍ່? ໄປເຮັດງານ ມາມັກເມຍໃໝ່ຄືກັນ. ຢ່າເພິ່ນແຫຼະ ເພິ່ນໄປແລ້ວກໍຢ່າເພິ່ນ ມີເລື່ອງລູກ ບໍ່ມີມາເລື່ອງລູກແນ່ນ້ອງເອີຍ. ເນາະ ພີ່ນ້ອງເອີຍ ຈື່ເຮົາໄດ້ຢູ່ບໍ່? ຈື່. ເຮົາມາຫາມື້ກ່ອນນັ້ນເນາະ. ເຂົາມີເມື່ອຍແນ່. ຊ່ອຍນ້ອງເອີຍ. ອັນນັ້ນບໍ່ ເພິ່ນບໍ່ຊຽງເອົາມາໃຫ້ນັ້ນບໍ່? ລູກເມື່ອຍຊ່ອຍ. ຂອບໃຈນ້ອງເອີຍ ນາຍ. ໄດ້ແນວກິນ ໄດ້ຫຍັງແດ່ເພິ່ນເອົາມາໃຫ້ມື້ນັ້ນ? ໂທ້ ນີ້ໄດ້ທັງ ເມື່ອຍຊ່ອຍນ້ອງເອີຍ. ອັນນີ້ກໍໄດ້ບໍ່? ເອື້ອຍຕາຈາ. ໂຕໄດ້ແນວກິນອີກພີ່ນ້ອງເອີຍ ໄດ້ໄຂ່ ຍັງບໍ່ເບິດເນາະ ໄຂ່ເນາະ. ຍັງບໍ່ເບິດຢູ່ ເຂົ້າກະສອບບັກໃຫຍ່ ເຂົ້າກໍໄດ້. ກິນກີ້ ກິນເຂົ້າມາຊ່ອຍກີ້. ໂອ້ ດີໃຈເນາະ. ດີໃຈເນາະ. ເນາະ ໃສລູກສາວໄປໃສມື້ນີ້? ລູກໄປຈຸງເຮັດແຄມນ້ອງເອີຍ. ໄປແຄມ? ແຄມ. ໄປເອົາແຄມມາຂາຍ? ແຄມແນ່. ຢູ່ຂາຍແນ່ ຢູ່ໄຮ່ກີ້ຫັ້ນ. ຢູ່ຕຽງກີ້. ອ້າວ ພີ່ນ້ອງເອີຍເນາະ ເອົ້າ ມື້ນີ້ຫົນຄືນເຂົ້າມາຫາເອື້ອຍເພິ່ນຄືເກົ່າເນາະ. ເອື້ອຍເຮັດງານວຽກກີ້ ຫຳຈູເປັນມະແລງຢູ່ ກີ້ເປັນຢູ່ເຮືອນແມ່ຫຳ ໜຶ່ງແທງານ ເຮັດງານກີ້ເອື້ອຍ. ເຈົ້າກໍເອົາລູກຢູ່ເຮືອນມື້ນີ້ເນາະ. ແນ່ນອນແນ່ ພັນລູກ. ປຸບ ໂອ້ ຄືເກົ່າພຸ້ນນີ້ພີ່ນ້ອງເອີຍເນາະ. ໂອ້ຍ ທຸກຍາກເລີຍນ້ອງເອີຍ. ລຳບາກເລີຍ. ມາກໍຍັງສະອຸ້ງສະອື້ນໃຫ້ຄິດຮອດຜົວຄືເກົ່າມື້ນີ້ກໍໄດ້ເນາະ. ຢ່າລາວແຫຼະ ລາວໄປມີໃໝ່ແລ້ວກໍໃຫ້ເພິ່ນໄປມີໃໝ່ເນາະ. ເຈົ້າກໍຫາຜູ້ໃໝ່ເດີ. ໂດຍນ້ອງ. ບໍ່ຕ້ອງຄິດຫຼາຍເນາະ ບໍ່ຕ້ອງໄຫ້ນຳລາວດອກ ເພິ່ນບໍ່ມັກເຮົາແຫຼະເນາະ. ມາມັກມາ ແລ້ວທຸກຍາກເລີຍເອື້ອຍ. ຄິດຮອດຕະຫຼອດເລີຍ ມື້ແລງລະຄິດຮອດ ມື້ອື່ນລະຄິດຮອດ. ຄິດຮອດຜົວ. ຄິດຮອດລາວ. ຜູ້ບໍ່ມັກ. ຄິດຮອດ ຄິດຮອດລາວເຮັດຫຍັງ ລາວບໍ່ມັກແລ້ວກໍບໍ່ຄິດຮອດລາວກໍຢ່າ. ທຸກຍາກກໍເລື່ອງລູກແມ່ນ້ອງເອີຍ. ເລື່ອງລູກ ລູກ ລົງເອົາເພື່ອນເອີຍລະທຸກຍາກ. ມີຫຼາຍຄົນຢູ່ເນາະ ເພິ່ນຖາມວ່າຊັ້ນເນາະ ວ່າເປັນຫຍັງຜົວຄືປະ ວ່າຊັ້ນ ເປັນຫຍັງຜົວຈັ່ງປະເຈົ້າ ເພິ່ນເປັນຫຍັງ ເພິ່ນຄືບໍ່ມັກເຈົ້າ? ມັນບໍ່ມັກ ຖານະແຕ່ນ້ອງເອີຍ. ຮະ? ອັນໄປເຮັດງານມັນມັກເລີຍມືໃໝ່. ໄປພໍ້ຄົນຢູ່ເຮັດງານນະ ເພິ່ນມັກຜູ້ນັ້ນ. ເອີ. ເປັນຫຍັງເພິ່ນຄືບໍ່ມັກເຈົ້າຊັ້ນ? ແລ້ວມາເຈົ້າ ລາວແຕ່ບາອື່ນເລີຍ. ເຈົ້າຄື ເຈົ້າຮ້າຍເກັ່ງບໍ່ຈັກ. ບາອື່ນນັ້ນ ຮະ? ອຸຍອໍ ຢາດເອົາກິນເຂົ້າ ແລ້ວເພິ່ນເຮັດງານ ແລ້ວກໍຈ້າງນະ ຈ້າງຄືມານະ. ຫຍັງເດ້ບາດນີ້ພີ່ນ້ອງເອີຍເນາະ ງົງເດ້ບາດນີ້ເນາະ. ແຕ່ບໍ່ໄດ້ລາວຕົວຊາຍບໍ່ ຊັ້ນໄປ. ລູກຫຼາຍ ລູກຫຼາຍຄົນ ໄປເຮັດງານກໍລະມັກ ຄືລະເຈີປາຕາງໂທຕັງຕາວຸນຫຳເອີ. ກັນບໍ່ເທື່ອ. ງາມບໍ່ ອັນຜູ້ລາວເອົານະ ງາມບໍ່? ງາມເອີຍນ້ອງເອີຍ ງາມຄືກັນເລີຍ. ອໍບໍ່? ອໍ. ເອີ ເມຍເກົ່າຄືໂດນອໍໂດນ. ເອີ ລູກຂອງລາວ 10 ຄົນ. ລູກກໍຫຼາຍບາດນີ້ເນາະ. ເອີ ປວດລຳຊິກ່ອນເອົາ. ເອີ ໂດນຄືກູຕະໄມກໍຍົກບົນກ່ອນ ແລ້ວຕະບຶລາລາວຕົວຊອງກໍໄປ ຕະບຶລາລາວຕົວເລີຍ ໄປປະເທດນະ ໄທເປີດກາເຟຫວຽດນຳນະນ້ອງ. ຕາຍແລ້ວບາດນີ້ພີ່ນ້ອງເອີຍເນາະ. ເປີດກາເຟ. ເວົ້າພາສາລາວກວ່າ ເຮົາບໍ່ຈັກ ເວົ້າພາສາລາວ ເຮົາບໍ່ຮູ້ພາສາ. ນ້ອງເອື້ອຍບໍ່ຮູ້ແທ້. ເອີ ເນາະ ເພິ່ນບໍ່ໄດ້ມາຢ້ຽມລູກຢ້ຽມເຕົ້າເລີຍບໍ່ ຜົວເຈົ້າ? ບໍ່ໄດ້ມາຈອບເບິ່ງລູກບໍ່? ບໍ່ມາເລີຍ ບໍ່ຈອບເລີຍ. ໄປເລີຍ. ໂອ້. ລູກເອົາຂຶ້ນເຂົ້າຄືນ້ອງເອີຍ ຍຳ ຄິດພໍ່. ຄິດຮອດພໍ່. ພໍ່ບໍ່ຄິດເລີຍລູກ. ລູກນີ້ໄຫ້ເນາະ ກິນເຂົ້າກໍໄຫ້ ຄິດຮອດພໍ່. ແຕ່ພໍ່ນະບໍ່ຄິດຮອດລູກ. ເອີຍ ພີ່ນ້ອງ ລູກກຳລັງເປັນຕາຮັກຕາແພງ ບັດປະລູກປະເຕົ້າໄປເນາະ ຜົວກໍໄດ້. ຊື່ຫຍັງຜົວເຈົ້ານັ້ນ ຊື່ຫຍັງ? ຊື່ອາມິດ. ອ້າຍອາມິດບໍ່? ເອີ ຊື່ເພິ່ນນະ ອາມິດ. ອັນ ຜົວເມຍນາງຊິລີ. ເອີ ຊື່ອາມິດ ພີ່ນ້ອງ ຜົວລາວເນາະ ໄປເອົາໃໝ່ແລ້ວ ຢູ່ພຸ້ນ ຢູ່ຫວຽດພຸ້ນວ່າຊັ້ນ. ມັກເມຍໃໝ່ເລີຍນ້ອງເອີຍ ຄືກັນ. ລູກບໍ່ຈອບເລີຍ. ລູກກໍມາເບິ່ງ ມາແລຊ່ອຍເນາະ. ຄິດພໍ່ ກິນເຂົ້າກໍບໍ່ກິນ. ນອນບໍ່ຫຼັບ ແລ້ວຄິດພໍ່ຕະຫຼອດເລີຍ ຄືກັນ. ຄິດຮອດລາວ. ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ ຈັກຊິເຮັດຈັ່ງໃດຊ່ອຍລາວເນາະ. ເອີຍ ລາວຢູ່ເຮືອນ ມີນອນ ຝົນຕົກທຸກຢ່າງ. ລູກຕົວນັ້ນ. ອັນນີ້ເຮືອນນີ້ໃຜເຮັດ ອັນນີ້ເຮືອນນີ້ ຕັ້ງແຕ່ຜົວຢູ່ນຳກັນພຸ້ນບໍ່ເຮັດ? ເອີ ແຕ່ຜົວຄືເລີຍ. ເອີ ອ້າຍ ເນາະ ເອົາ ບໍ່ເປັນຫຍັງເດີເອື້ອຍເດີ ບໍ່ໄຫ້ເດີ. ເອີ ບໍ່ຕ້ອງຄິດຮອດເພິ່ນກໍຢ່າດອກ ເພິ່ນໄປມີໃໝ່ແລ້ວເນາະ. ເຈົ້າກໍຕັ້ງອົກຕັ້ງໃຈລ້ຽງລູກເດີ ເນາະ ຢູ່ນຳລູກເນາະ ບໍ່ເປັນຫຍັງ. ເອີ ເພິ່ນບໍ່ແພງ ເພິ່ນບໍ່ຮັກ ເພິ່ນບໍ່ມາຢ້ຽມມາຢາມກໍຢ່າເພິ່ນເນາະ. ເອີ ເຈົ້າກໍມີເຂົ້າເດ້ບາດນີ້ເນາະ. ກິນເຂົ້າເມື່ອຍຊ່ອຍນ້ອງເອີຍ. ລູກໄກແລ້ວລູກເມື່ອຍຊ່ອຍເອີຍ. ເນາະ ດີໃຈນຳເພິ່ນມີຜູ້ມາຊ່ອຍ. ເອົ້າ ມື້ນີ້ກະ ກຳເອີຍເວນ ບາຍບາຍນ້ອງນະ. ໃຈນະ. ເອົ້າ ມື້ນີ້ບ່າວຈັນກະ ເຮົາຊື່ບ່າວຈັນເດີ. ເອີ ເອີ ໂດຍນ້ອງເອີຍ. ເຮົາກໍມີເຂົ້າມາໃຫ້ເຈົ້າມື້ນີ້. ເອີ ດຽວເຮົາຊິ ໂດຍ ເອົາໄປໃຫ້ອີກ ເນາະ ເອົາໄວ້ກິນ. ນ້ອງເອີຍ ຊ່ອຍນຳເຮືອນເອີຍນະ. ເອີ ບໍ່ຈັກຊິຊ່ອຍຈັ່ງໃດ ເຮືອນກໍໄດ້ເນາະ. ໂອ້ຍ ພີ່ນ້ອງເອີຍ ເຮືອນລາວມັນກໍເພແຫຼະ. ຄືກັນເລີຍ. ເອີ ລອດຊີວິດເລີຍເນາະ. ເຮົາກໍບໍ່ມີຄືກັນ. ເອີ ບໍ່ມີເງິນຄືກັນເນາະ. ອັນນີ້ກໍມາເປັນສະພານບຸນໃຫ້ເພິ່ນ. ເອີ ໂດຍ ເນາະ ເພິ່ນໃຫ້ຊື້ເຂົ້າມາໃຫ້ເຈົ້າ ເຮົາກໍແກ່ເຂົ້າມາໃຫ້ມື້ນີ້. ເອີ ໂດຍ ເນາະ. ເອີ ດຽວເຮົາລົງໄປແບກເອົາເຂົ້າມາໃຫ້ອີກກ່ອນເດີ. ເອີ ໂດຍ ເອີ ບໍ່ໄດ້ຊ່ອຍເຮືອນກໍຊ່ອຍເຂົ້າເນາະ. ເອີ ເອີ ເອົາຢູ່ບໍ່ເຂົ້າ? ເອົາ ເອົາເລື່ອງນ້ອງເລື່ອງລູກເອື້ອຍນາຍຄືກັນນ້ອງເອີຍ. ເອີ ນີ້ແຫຼະ ດຽວຊິເອົາເຂົ້າມາໃຫ້ເດີ. ທຸກຍາກເລີຍເອີຍ. ນັ່ງຖ້າຢູ່ນີ້ເດີ. ກຳເພິ່ນລູກນ້ອງເອີຍ. ນັ່ງຖ້າຢູ່ນີ້ ນັ່ງຖ້າຢູ່ນີ້ ດຽວລອງແບກເອົາເຂົ້າກ່ອນເນາະ. ໂອ້ ບັນໄດກໍຫັກໄປເລີຍພີ່ນ້ອງເອີຍ ເຮືອນກໍຮ້າງ ຄົນກໍຮ້າງບາດນີ້ເນາະ ຜົວກໍປະພີ່ນ້ອງເອີຍ. ນະ ໂອ້ຍເນາະ ນັ່ງໄຫ້ຢູ່ເຮືອນຄິດຮອດຜົວ ນອນກໍຄິດຮອດລາວວ່າພີ່ນ້ອງເອີຍເນາະ ນັ່ງຄິດຮອດ. ໂອ້ໂທ້ ຈັກຊິວ່າແນວໃດເນາະ. ນີ້ແຫຼະພີ່ນ້ອງເອີຍເນາະ ກະເປັນຜູ້ຍິງພີ່ນ້ອງເອີຍເນາະ. ກະເນາະ ເອົ້າ ຈັກຊິເອົາແນວໃດບັນຍາຍພີ່ນ້ອງເອີຍເນາະ ໃຫ້ພາບມັນບັນຍາຍແລ້ວກັນ. ໄປ ເຮົາລົງໄປແບກເອົາເຂົ້າກ່ອນບາດນີ້ພີ່ນ້ອງເອີຍເນາະ ລົດຂຶ້ນມາບໍ່ຮອດເນາະ. ໂທ້ ເນາະ ປຶບ ໂອ້ຍ ຕອນລົງນີ້ໄຄຢູ່ພີ່ນ້ອງເອີຍເນາະ ມັນສູງແຮງເຮືອນ. ເອີຍ ປຶບ ປຶບ ອ້າວ ໂອເຄພີ່ນ້ອງເອີຍ ມື້ນີ້ກະມາເນາະ. ໂອ້ ໂອ້ ເຂົ້າກະສອບໃຫຍ່ແທ້ນີ້ພີ່ນ້ອງເອີຍເນາະ. ໂທ້ ຊິຮອດຢູ່ບໍ່ນີ້ເນາະ? ໂອ້ ກ່ອນ ໂອ້ ເດີ ໜຶ່ງ ສອງ ໂອ້ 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 ໂທ້ ໄປ ອຶບ ອຶບ ເດີ ອຶບ ເອື້ອຍຍ່າງ ພາຍ່າງຂຶ້ນເທິງພຸ້ນໄປ. ອຶບ ໂອ້ ໜັກ ໂອ້ຍ ຕາຍຄັກກວ່ານີ້. ໂອ້ ໂທ້ ໂອ້ຍ ໂອ້ຍ ເມື່ອຍ ໂອ້ ຍັງບໍ່ຮອດຢູ່ພີ່ນ້ອງເອີຍ. ອຶບ ບໍ່ໄດ້ເຮັດດິນເດ້ພີ່ນ້ອງເອີຍ ນີ້ອີ່ຫຼີເດ້ນີ້. ໂທ້ ມາແລ້ວ ມາແລ້ວ ຮອດແລ້ວ. ເດີ ເຮັດດີໄດ໋ນີ້. ເບິ່ງເດີ ເບິ່ງເດີ ຫຍັບ ຫຍັບ ຫຍັບເດີ. ໜຶ່ງ ໜຶ່ງ ສອງ ສາມ ໂອ້ ຍ ຮ້ອນໆ ພີ່ນ້ອງເອີຍ. ໂອ້ ໂອ້ ໃຈຮ້ອນໆ ພີ່ນ້ອງເອີຍ. ໂອ້ ເບິ່ງ ໂອ້ຍ ວ້າ ຈົນສັ່ນ. ອຶບ ເດີ ເອົາ ເອົາ ເຈັບນ້ອງເອີຍ. ໂອ້ ຕາຍບາດນີ້. ໂອ້ ໂດມ ໂດມ ໂອ້ຍ ໂອ້ຍ ເຮືອນກໍໄດ້ນີ້ ມັນສະຫຼຸເບິດເລີຍນີ້ເນາະ. ບໍ່ໄດ້ ເຈັບເອົານ້ອງເອີຍ. ໂອ້ຍ ຕີນນ້ອງ. ໂອ້ຍ ໂອ້ຍ ມັນຕີນມັນ. ເອົາ ພີ່ນ້ອງຊຳ ໂອ້ຍ ຂໍອະນຸຍາດເດີ. ໂອ້ຍ ເຈັບເອົານ້ອງເອີຍ. ເຈັບຕີນນ້ອງ. ຍາກ ຊ່ອຍເອື້ອຍເນາະນ້ອງເອີຍ. ຮຶບ ເບິ່ງເດີ ໄວ້ນີ້ກ່ອນເອື້ອຍເນາະ. ນັ່ງລົງ ນັ່ງໂລດກ່ອນ ນ້ອງເອື້ອຍນະ ນັ່ງໂລດ. ລູກເອື້ອຍນະນ້ອງເອີຍ. ເອົາໄວ້ນີ້ກ່ອນ ເອົາໄວ້ນີ້ກ່ອນ ນັ່ງລົງ ນັ່ງລົງ. ເນາະ ໄປຫັ້ນແຫຼະ. ແມ່ ແມ່ເຖົ້າ ແມ່ ແມ່ເອື້ອຍນະ ນ້ອງເອີຍ. ພັກກ່ອນ ພັກກ່ອນ ເນາະ ພັກກ່ອນ. ມາຊ່ອຍເພິ່ນກ່ອນ. ມີນາຍຈອນກ່ອນສະເລາະກັນນາຍ ໂອ້ຍ ຕີນນ້ອງເອີຍ. ບໍ່ເປັນຫຍັງດອກ ໄດ້ຢູ່ ໄດ້ຢູ່ເນາະ. ໂອ້ຍ ທຸກຍາກ ໂອ້ຍ ໂອ້ຍ ເວນກຳເວນເອີນເອີຍເອີຍ. ເນາະ ຍາຍກຸມາຊ່ອຍນ້ອງເອີຍ ນຳແລ້ວ. ໜຶ່ງເມື່ອຊ່ອຍ. ເອົາ ພີ່ນ້ອງເອີຍ ອໍ ເພິ່ນມາຊ່ອຍມື້ນັ້ນບໍ່? ໂອ້ໂຫ ໃຜນີ້? ໂຢ ໂຍ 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 ມັນບໍ່ຫັກບໍ່ເອື້ອຍນີ້? ເລີ່ມຈາກບຸກ ບຸກ ບຸກກິ ໂອ້ຍ ຢ່າຟັງ. ເນາະ. ໂຕ ເວລາລົມມາແຮງໆ ທັງລົມທັງຝົນຍັງບໍ່ເວົ້າໄດ້ນີ້ເນາະ. ຈະເພັນນັ້ນມື້ໃດນະ ເຈັບເລີຍ. ອັນນີ້ຕຳ ຕຳໄດ້ເລີຍ. ໂອ້ ເລືອດເຕະຢູ່ເລີຍນະ ເຈັບມາໜັກຄືກັນເລີຍ. ໂລະນະຕີນມັນອີກ ມັນເດ້. ໂທ້ ເມື່ອກີ້ນີ້ເນາະ ນີ້ພີ່ນ້ອງເອີຍ ເປັນປູກເບິດເນາະ. ບໍ່ເປັນຫຍັງດອກ ໄດ້ຢູ່. ເອົາ ນັ່ງລົງ ນັ່ງລົງ ນັ່ງລົງເນາະ ນັ່ງລົງ ນັ່ງນີ້ແຫຼະ ຕະກູ້ ຕະກູ້ໂລດ ຕະກູ້ໂລດ. ເອົາ ພີ່ນ້ອງເອີຍເນາະ ໂທ້ ງຽບໄປເຫິງເຕີບ ເມື່ອຍ ພີ່ນ້ອງເອີຍເນາະ. ເອົາເຂົ້າມາໃຫ້ມື້ນີ້ ເຂົ້າບ່າວຈັນ. ອັນນີ້ກະບໍ່ແມ່ນເຂົ້າ ບໍ່ແມ່ນເຂົ້າເຮົາດອກເນາະ ເປັນເຂົ້າປູ້ນເນາະ. ທາງພີ່ໃຈດີເນາະ ຟັງຊື່ເພິ່ນເດີ. ເພິ່ນບໍ່ອອກຊື່ອອກສຽງ ແຕ່ວ່າອອກນາມຂົນສົ່ງເນາະ ຂົນສົ່ງອີ່ຫຍັງ ມື້ນີ້ກໍເບິ່ງກ່ອນພີ່ນ້ອງເອີຍເນາະ. ໂທ້ ເດີ ສັກຄູ່ ສັກຄູ່ ເພິ່ງອີ່ຫຍັງເກາະ ຄືເປັນນານຕີເລີດ ພັດ ເສີດ ປະເສີດສິນເນາະ. ແມ່ນ ປະເສີດສິນ ຂົນສົ່ງເນາະ. ໂອເຄ ຂົນສົ່ງຫົກລໍ້. ເອົາ ພີ່ນ້ອງເອີຍເນາະ ກະມື້ນີ້ທາງບ່າວຈັນມາເປັນສະພານບຸນໃຫ້ທາງນາມເນາະ ເພິ່ນວ່າໃຫ້ເອີ່ຍນາມຂົນສົ່ງເນາະ ຂົນສົ່ງປະເສີດສິນເນາະ. ປະເສີດສິນ ຂົນສົ່ງຮັບຈ້າງຫົກລໍ້ວ່າຊັ້ນພີ່ນ້ອງເອີຍເນາະ. ເພິ່ນວ່າໃຫ້ເອີ່ຍຊື່ນາມປະເສີດສິນເດີວ່າຊັ້ນພີ່ນ້ອງເອີຍເນາະ ຈາກຝັ່ງໄທ ເພິ່ນຝາກເງິນມາ 1000 ບາດເນາະ. ບ່າວຈັນກໍໄດ້ຊື້ເຂົ້າ ໂດຍ ມາໃຫ້ເດີ ເອົາໄວ້ກິນກັບລູກເນາະ. ບໍ່ຕ້ອງງໍ້ຜົວ ນ້ອງຊ່ອຍແລ້ວເອົາ ຄິດຈົນໄດ້ລໍຊີວິດເລີຍ ນ້ອງຊ່ອຍເອີຍ. ໂດຍ ນີ້ແຫຼະພີ່ນ້ອງເອີຍເນາະ ຊື້ເຂົ້າໄດ້ກະສອບໜຶ່ງ ແລ້ວກະມີເງິນອີກເນາະ ມີເງິນ ອັນນີ້ເປັນອີກເຈົ້າໜຶ່ງເນາະ ອັນນີ້ເປັນເງິນຂອງທາງອັນ ພີ່ນ້ອງເອີຍເນາະ ພີ່ຄິມເນາະ ຫຼືວ່າຄຸນຄິມ ບໍ່ແມ່ນແມ່ຄິມເດ້ພີ່ນ້ອງເອີຍເນາະ. ເພິ່ນຝາກເງິນມາ 100 ບາດເນາະ ຄຸນຄິມຈາກຝັ່ງໄທເນາະ ບ່າວຈັນແລກເປັນເງິນກີບກະປະມານ 60 ພັນກວ່າໆ ແຕ່ວ່າບ່າວຈັນຊິເອົາໃຫ້ລາວ 70 ພັນເລີຍເນາະ. ບໍ່ຫັກຄ່າທຳນຽມກະຢ່າເນາະ ຊ່ອຍເຈົ້າເດີ. ອັນນີ້ຫົກເງິນ 70 ພັນ ເປັນເງິນຂອງທາງຄຸນຄິມເນາະ ຈາກຝັ່ງໄທເດີ. ອັນນີ້ເກັບໄວ້ເຈົ້າເດີ ເງິນເຈົ້າເດີ. ໂດຍ ເອົາເກັບໄວ້ຊື້ປາແດກແປ້ງນົວສູ່ລູກກິນເນາະ. ເຂົ້ານີ້ເປັນເຂົ້າຂອງທາງປະເສີດສິນຂົນສົ່ງເນາະ ອັນນີ້ເດີ ເອົາໄວ້ກິນພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຝາກເຈົ້າເນາະ ເອື້ອຍຫຍັງເຈົ້ານະ ເຈົ້າຊື່ຫຍັງ? ຊື່ເອື້ອຍ ຊ່ອຍນ້ອງ ຊື່ຫຍັງເຈົ້າ ຊື່ເຈົ້າ? ນາງສາລີ. ນາງສາລີ ເອື້ອຍສາລີພີ່ນ້ອງເອີຍເນາະ. ຜົວຊື່ອາມິດນ້ອງເອີຍ. ຜົວລາວຊື່ອາມິດ ບໍ່ມັກນຳເມຍເກົ່າ ຜົວລາວປະແລ້ວ ປະລູກອັນ ຖິ້ມແຕ່ລູກໄວ້ໃຫ້ລາວເບິ່ງແຍງ ລູກ ສີ່ຄົນເນາະ. ເຮືອນຫຼັງນ້ອຍໆນີ້ແຫຼະພີ່ນ້ອງເອີຍ ລໍຊີວິດເລີຍ ເອົາລູກນະນ້ອງເອີຍ. ເອົາ ເປັນກຳລັງໃຈໃຫ້ເດີເອື້ອຍເດີເນາະ. ບໍ່ໄຫ້ບໍ່ໄຫ້ເນາະ. ເຮັດໃດສະຄິດຮອດລາວກະອົດເອົາ ລາວບໍ່ມັກເນາະ. ມັນບໍ່ມັກເດີ ຄິດຮອດ ຕາມັກນຳເອື້ອຍ ມາຕານະ ເຂົ້າກໍບໍ່ກິນ ມື້ແລງບໍ່ກິນ ມື້ອື່ນບໍ່ກິນ ບໍ່ມັກນຳເອື້ອຍ. ເອົາ ຝາກເອື້ອຍ ອັນ ຂອບມົກຂອບໃຈທາງເພິ່ນແດ່ເນາະ ນົບມືຂຶ້ນແລ້ວກໍຂອບມົກຂອບໃຈທາງອັນປະເສີດສິນຂົນສົ່ງ ແລ້ວກໍທາງຄຸນຄິມເດີ. ເອົາ ຂອບໃຈອວຍພອນໃຫ້ເພິ່ນແດ່ ໃຫ້ເພິ່ນຢູ່ດີມີແຮງນະ ອັນ ເອົາ ເນາະ ເວົ້າເປັນບໍ່ເນາະ? ຂອບມົກຂອບໃຈເພິ່ນ ອວຍພອນ ນີ້ເພິ່ນເບິ່ງຢູ່ນີ້. ເຫັນຊິນົບມືຊິ ແລ້ວກໍຂອບໃຈເພິ່ນ ຂອບໃຈເນາະ. ອວຍພອນໃຫ້ເພິ່ນແດ່ ພອນ ອວຍພອນໃຫ້ເພິ່ນຢູ່ດີມີແຮງ. ຢູ່ດີມີແຮງເນາະ. ເອີຍເນາະ ເວົ້າເພິ່ນເວົ້າລາວບໍ່ຄ່ອຍເປັນປານໃດພີ່ນ້ອງເອີຍເນາະ. ເອົາ ມື້ນີ້ກໍຈັນກໍມາມອບໃຫ້ເພິ່ນແດ່ເດີເນາະ ຢູ່ທາງບ້ານອາຫໍ້ເນາະ ຄຸ້ມຕານາງພີ່ນ້ອງເອີຍເນາະ ຢູ່ເມືອງເຊໂປນ ແຂວງສະຫວັນນະເຂດເນາະ. ຕອນນີ້ກໍຖືວ່າມີການຊ່ວຍເຫຼືອເນາະ ອັນວ່າທາງຄອບຄົວເພິ່ນເນາະ ຢູ່ກັນ ໂອ້ຍ ກິນໄດ້ຈັກເດືອນນີ້? ຮອດບໍ່ເດືອນໜຶ່ງ? ກິນ ຮອດນ້ອງ. ອໍ ແຊບບໍ່? ເປັນນີ້ໃດ? ແຊບ ນ້ອງເອີຍ. ເພິ່ນຫາກໍກິນບໍ່ໄດ້ຫຼາຍປານໃດພີ່ນ້ອງເອີຍເນາະ ກໍໄດ້ເຄິ່ງໜຶ່ງນີ້ເດ້. ໄດ້ທັງສາດ ໄດ້ທັງຜ້າຫົ່ມມື້ນັ້ນເນາະ. ນ້ອງເອີຍ ມາລຸງລູກເອີຍນະ. ເອົາເນາະ ກະໂອເຄ ມີແຕ່ທາງບ່າວຈັນກະຊິເດີນທາງໄປທາງອື່ນຕໍ່ກ່ອນບາດນີ້ເດີ. ມື້ໜ້າມື້ໃນຖ້າມີໂອກາດມາ ດຽວຊິເຂົ້າມາຢ້ຽມໃໝ່ເນາະ. ນີ້ແຫຼະ ສູ້ໆເນາະ ເຮັດວຽກເຮັດງານ ລ້ຽງລູກໄປນຳເດີເນາະ. ກາງຄ່ຳກາງຄືນກໍລະມັດລະວັງຫັ້ນແຫຼະ. ໂອ້ ນີ້ພີ່ນ້ອງເອີຍເນາະ ຫຼັງຄົງຫຼັງຄາກໍບໍ່ມີ ເຮືອນກໍໄດ້ເນາະ. ເນາະ ເອົາ ໄດ້ເຂົ້າແລ້ວກໍດີໃຈນຳເດີ ມື້ນີ້ເດີ ເອົາໄວ້ກິນເດີ. ໂອເຄເນາະ ພໍກ່ອນ ຊັ້ນໄປປະກ່ອນເນາະ ບໍ່ເປັນຫຍັງ ເອົາໄປກິນເດີ. ບໍ່ເປັນຫຍັງ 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 ຢ່າດອກ ຢ່າດອກ. ບໍ່ເປັນຫຍັງ ເອົາໄວ້ກິນໂລດເດີ. ເມືອປະກ່ອນ ເມືອປະກ່ອນເນາະ. ສະບາຍດີ. ດີມີແຮງເນາະ. ເອົາໄວ້ກິນເດີ. ໂອ້ຍເນາະ ບໍ່ໃຫ້ ບໍ່ໃຫ້ ພີ່ນ້ອງເອີຍ. ໂອ້ ໂອ້ ໂອ້ຍ ໂອ້ຍເນາະ ອັນເບິ່ງ ໄປຊະພີ່ນ້ອງເອີຍເນາະ. ມື້ນີ້ກະບ່າວຈັນມາເປັນສະພານບຸນໃຫ້ທາງປະເສີດສິນຂົນສົ່ງພີ່ນ້ອງເອີຍ ແລ້ວກະຄຸນຄິມເນາະ ມອບເຂົ້າໃຫ້ທາງຄອບຄົວຂອງເອື້ອຍສາລີ ເພິ່ນເປັນແມ່ຮ້າງເນາະ ຜົວປະ ພີ່ນ້ອງເອີຍ ໄປມີໃໝ່ເນາະ ກະໃຫ້ ໂອ້ຍ ພີ່ນ້ອງເອີຍ ຕະຫຼອດຄລິບລາວກໍໄດ້ ຂໍໂທດຂໍອະໄພ ລາວເວົ້າພາສາລາວບໍ່ເປັນປານໃດເນາະ. ບ່າວຈັນກໍຟັງພາສາລາວ ພາສາພວກເພິ່ນບໍ່ເປັນປານໃດເນາະ ກະເຂົ້າໃຈແດ່ບໍ່ເຂົ້າໃຈແດ່ ຈັ່ງໃດກໍເອົາ ຂອບພະຄຸນເນາະ. ເອົາ ຂໍໃຫ້ເປັນທານທິບທານແກ້ວເດີເນາະ ທານໄປແລ້ວໃຫ້ໄຫຼຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ. ຂໍໃຫ້ມີແຕ່ຄວາມໂຊກດີເນາະ ຕະຫຼອດປີຕະຫຼອດໄປ. ທາງບໍລິສັດຂົນສົ່ງປະເສີດສິນ ພີ່ນ້ອງເອີຍເນາະ ຮັບຈ້າງຫົກລໍ້ເນາະ ກໍຂໍໃຫ້ພົບພໍ້ແຕ່ຄວາມມັ່ງຄັ່ງເນາະ ໃນກາຍສະບາຍໃນໃຈເນາະ ຕະຫຼອດປີຕະຫຼອດໄປເດີເນາະ. ເອົາ ສາທຸ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນນຳເນາະ. ຖ້າເຫັນຄລິບນີ້ແລ້ວເນາະ ເຫັນຄລິບນີ້ແລ້ວກໍຄິດອີ່ດູສົງສານລາວ ກໍຢາກຊ່ອຍລາວແບບໃດກໍຍິນດີ ທາງບ່າວຈັນຊິເຂົ້າມາຫາລາວໃໝ່ມື້ໜ້າ ພີ່ນ້ອງເນາະ. ມື້ນີ້ຂໍລາກ່ອນ ພົບເຈີກັນໃໝ່ອີກເດີເນາະ. ເອົາ ສະບາຍດີ ມື້ນີ້ພີ່ນ້ອງເອີຍເນາະ ໄປແລ້ວ ໄປເນາະ.